ນະຫັ້ນແຫຼະ ນະກົກອັນນັ້ນເດ້. ສະບາຍດີຕອນສວຍພີ່ນ້ອງ ສະບາຍດີ. ມື້ນີ້ອອກມາໄຮ່ມານາພີ່ນ້ອງ ບັນຍາກາດຢູ່ທົ່ງນາ. ສະບາຍດີທຸກຄົນ. ແມ່ສາວພອນ ລູກສາວເພິ່ນບໍ່ຢູ່ແລ້ວ ແມ່ເພິ່ນອອກຫາກິນແລ້ວໄດ໋ບັດນີ້. ມາຂຸດອີ່ຫຍັງ? ມັນຄືລູກສາວບໍ່? ວ້າ ມັນຈຸດຈີພີ່ນ້ອງ. ເອີ ໃນອັນນີ້ກໍກິນ ແມ່ວ່າມາປູກ ແມ່ຟັງໄປແລ້ວ ໃນໝາກຫວາຍ. ເຫັນຢູ່ບໍ່? ແນມເຫັນຢູ່ບໍ່? ຈຸດຈີກັບແມງຂະໜູນກັບແມງຈິລໍ ຈິລໍກໍໃຫຍ່ແລ້ວເນາະ ແຕ່ວ່າຝົນມັນບໍ່ຕົກຊື່ໆ ບ້ານເຮົານະ. ແມງຈິລໍນະແບບໂຕກົ້ນໂຈ້ນລະ. ເອົາອັນນີ້ເອົາໄປຍັງໄງ? ລັກໝາກມ່ວງມາແຕ່ໃສ? ແຕ່ວ່າລັກໝາກມ່ວງນຳທົ່ງນາ. ມື້ນີ້ວ່າຊິອອກມາສະຂີ້ແກບພີ່ນ້ອງເອີຍ ມາກໍມາສວຍໆ ເພາະວ່າໄປແວ່ໂຮງຮຽນນຳ ໂຮງຮຽນກັບນັກຮຽນເຂົາໃກ້ຊິເສັງທ້າຍພາກແລ້ວ ກຳລັງຊິເສັງ ກຳລັງແຕ່ງບົດເສັງບົດສອບ ກໍເລີຍມາສວຍແດ່ຈັກໜ່ອຍພີ່ນ້ອງເອີຍ. ເຂົາເຈົ້າກໍຈູດເດ້ ຢູ່ນາໃກ້ກັນ ເຂົາເຈົ້າເຮັດນາຫວ່ານແຫຼະ ມັນຮົກແຮງເດ້ພີ່ນ້ອງ ຄັນບໍ່ຈູດນີ້ໄຖບໍ່ໄດ້ ມັນໄຖບໍ່ໄດ້ແຫຼະ ເຂົາເຈົ້າກໍເລີຍຈູດ. ມາຈູດອັນນີ້ນະ ກົກອັນນີ້ນະ ກົກກຸງນີ້. ເອີ ບາງອັນບໍ່ມີໄຟບໍ່ຊະ? ບໍ່ມີລະ ບໍ່ ເຂົາເຈົ້າຍາມຢູ່ໄຟນະ ເຂົາຍາມໄວ້ຢູ່. ເດ້ ຄົນໃນຮົ່ມຂາມ ເຂົາຜູ້ຈູດເຂົາຍາມຢູ່. ເດ້ ນັ່ງໃນຫ້ອງຂາມ. ເອົາສ່ວນຕິ? ເດ້ ສ່ວນ ຢູ່ນີ້ບໍ່? ເອີ ເສັມຈົກເດ້ ມີແຕ່ສ່ວນກໍໄດ້ແລ້ວເນາະ ສ່ວນກໍໄດ້ ສະໄດ້ແລ້ວ. ເຮັດມາກິນ ມາກິນ ໄປທຸກຄົນ ຈິລໍໄປ. ໄປຂຸດຈິລໍໄປລູກ ໄປຂຸດຈິລໍນຳຍ່າເດີ. ໄປຂຸດນຳຍ່າ ໃຫ້ໄປໂລດ. ມາກິນອັນເຜັດ. ຈິງວ່າເຮົາບໍ່ຢາກອອກນາ ເຮົາບໍ່ຢາກອອກນາ ລູກສາວກະດຸຂະໜາດ. ໄດ້ຊິໄດ້ກິນເຂົ້າໃສ່. ເຮົາເບິ່ງໜ້ອຍລູກ ໂຕເປັນຊາວນາຢູ່ບໍ່? ເຮົາບໍ່ຢາກອອກນາ ເພິ່ນວ່າ ລູກສາວກະຍັງນ້ອຍພີ່ນ້ອງເອີຍ. ໝາໝູເສຍເຫັນແລ້ວ ໝານ້ອຍ. ເອົ້າ ຍັງບໍ່ເຫັນ. ໝາຂີ້ດື້ນະເສຍເລີຍ. ມັນໄປທາງໃດກູວ່າ ຄັນຄົນ ບໍ່ເອົາ ພີ່ນ້ອງເອີຍ ເລີ່ມຕົ້ນແລ້ວເດີ ລະດູການເຮັດໄຮ່ເຮັດນາ. ຄັນຄົນບໍ່ເອົານະ ມັນເມືອແລ້ວ ອັນນີ້ກູຢ້ານຄົນເອົາ. ເລີ່ມລະດູການເຮັດໄຮ່ໃສ່ນາ ຫຼັງຄາຖຽງກໍຍັງເປີດປະເງິງປະງາງຢູ່ ເນື່ອງຈາກວ່າບໍ່ໄດ້ອອກມາໄຮ່ມານາຫຼາຍເດືອນພີ່ນ້ອງ ຕັ້ງແຕ່ແລ້ວເຂົ້າພຸ້ນແຫຼະ ແລ້ວເຂົ້າແລ້ວກໍບໍ່ຄ່ອຍໄດ້ອອກມາໄຮ່ມານາ ກໍເລີຍເຮັດໃຫ້ ອີ່ຫຍັງຕ່າງໆນີ້ກະເກືອບວ່າເລີ່ມຕົ້ນໃໝ່ເບິດຫັ້ນແຫຼະ ບໍ່ວ່າຊິເປັນຫຼັງຖຽງ ຖຽງນາ ຕົ້ນໄມ້ໃບຫຍ້າ ປົ່ງຂຶ້ນມາໃໝ່ພີ່ນ້ອງເອີຍ ຮົກເຮື້ອ ຕ້ອງໄດ້ຖາງໄດ້ຫຍັງອີກ ເລີ່ມຕົ້ນໃໝ່. ເຮົາຢູ່ບ້ານດົນເນາະ ເຮົາອອກມານາ ນາມັນກໍຈະຮົກແດ່ຈັກໜ່ອຍ. ອັນນີ້ກະຊື້ຂີ້ແກບນຳເຂົາເຈົ້າຕັ້ງແຕ່ພຸ້ນແຫຼະ ຕັ້ງແຕ່ຍາມແລ້ງພຸ້ນແຫຼະພີ່ນ້ອງ. ເຂົາເຈົ້າໄປຖອກຢູ່ນາໃຫ້ ແລ້ວກະຊິມາສະບັດນີ້ ຄັນບໍ່ສະກະໄຖນາບໍ່ໄດ້ ຕ້ອງໄດ້ສະກ່ອນ ຈົກໄປ ງູໂຜ່ອອກມາ ແມ່ນແມງໃຫຍ່ ມີແຕ່ຕຸ່ມກົບ ກໍກວດມັນກໍປົ່ງໃໝ່ເນາະ ພໍປະກອນຈູດພີ່ນ້ອງເອີຍ ເປັນຕຳນານເລີຍ ວ່າມັນປົ່ງຂຶ້ນມານະຂຽວກວ່າເກົ່າ. ແປນໄດ້ບັດນີ້ພີ່ນ້ອງ ແປນໆ ຂໍ້ເສຍກໍຊິບໍ່ໄດ້ກິນເຫັດເຟືອງ ຂໍ້ດີກໍຄືແປນ ບໍ່ຢ້ານງູລະ ເຂົ້າໄປກໍບັດນີ້ ຢ້ານແຕ່ນ້ຳແຫຼະເຈື່ອນ ຍາມຝົນຕົກຫ້ວຍເຈື່ອນເບິດ ມັນແປນໂພດ. ເຂົ້າສັງຄູເດ້ ພວກອັນນີ້ນະ ເອີ ຫົວສັງຄູ ບໍ່ມີເຟືອງເນາະ ໝາກກ້ວຍກໍບໍ່ມີ ກະທົນພໍແລ້ວເນາະ ຕົ້ນກ້ວຍກະ ກຳລັງປົ່ງເນາະ ຕາຍເຄິ່ງໜຶ່ງແລ້ວກະປົ່ງໃບມາກັບຄືນມາອີກລອບໜຶ່ງ ແຕ່ວ່າບໍ່ມີໝາກຈັກຕົ້ນ ເອີ ມີຕົ້ນໜຶ່ງ ໄປ ໄປພຸ້ນແຫຼະພີ່ນ້ອງເອີຍ ເບິ່ງນຳກັນທີ່ທົ່ງໄຮ່ທົ່ງນາພຸ້ນແຫຼະ ເຈື່ອນເນາະ ຄັນແມ່ນຕົ້ນກ້ວຍມັນໃບມັນໃຫຍ່ແລ້ວ ມັນເຮັດໃຫ້ຫຍ້ານີ້ໝອບເບິດ ກໍເລີຍເຮັດໃຫ້ພື້ນດິນບໍລິເວນທີ່ຕົ້ນກ້ວຍເກີດໃຫ້ເຈື່ອນເບິດພີ່ນ້ອງເອີຍ. ໄປພີ່ນ້ອງ ໄປສະຂີ້ແກບນຳກັນ ຊວນໄປສະຂີ້ແກບ ຄືຊິບໍ່ອຶດຜູ້ໄປນຳດອກພີ່ນ້ອງ. ໄປສະຂີ້ແກບຢູ່ໄຮ່ນາທາງເທິງພຸ້ນແຫຼະ ທາງອື່ນນະເຂົາເຈົ້າກໍຫວ່ານຫຼາຍແລ້ວເດ້ພີ່ນ້ອງ ຢູ່ບ້ານແມ່ນາງກິ່ງກໍຫວ່ານແລ້ວ ຢູ່ຫຼາຍໆບ້ານແຫຼະ ບ້ານເຮົາເອງກໍຫວ່ານຄືກັນ ບາງເຮືອນບາງຄົນເຂົາເຈົ້າກໍຫວ່ານ ແຕ່ວ່າຫຍັບມາທາງນາເຮົາ ນາໃກ້ກັນ ຍັງບໍ່ທັນໄດ້ມີຜູ້ໃດໄຖຫຸດເລີຍ ຜູ້ໃດກໍບໍ່ທັນໄດ້ໄຖຫຸດໄຖຫຍັງພໍດີເລີຍ ເພາະວ່າສະພາບແວດລ້ອມຝົນບໍ່ຕົກ ເຂົາເຈົ້າກໍເລີຍບໍ່ຫ້າວປານໃດ ຄັນຝົນຕົກມີນ້ຳຄົນກໍຊິຫ້າວແດ່ຈັກໜ່ອຍ. ລູກເພິ່ນກໍບໍ່ທັນໄດ້ສະຂີ້ແກບຊ້ຳ ແອບກ່ອນລະ. ຈັກຂີ້ແກບໄປຫາຄຸກໍເຫັນ ເຮົາກໍບໍ່ໄດ້ຖືຄືກັນ ສີດາບໍ? ກໍເລີຍເອົາກະຊາມໄປ. ຕັກຫວ່ານຫັ້ນເດ້. ມັນຫຼາຍຢູ່ບໍ່ກອງຂີ້ແກບ? ຫຼາຍກອງຢູ່. ສີດາບໍ່ທັນໄດ້ສຸກ. ຄືບໍ່ເປັນສີເຫຼືອງ? ບໍ່ທັນໄດ້ສຸກລູກ. ກໍບໍ່ເປັນສີເຫຼືອງ. ໄປເບິ່ງກົກຂອງເຂົາປະ. ອັນນີ້ພາຂຸດຕົວນີ້. ໄປປາຫຍ້າຄອງ ໂຄຈິລໍນີ້ ມັນຮ້າງແລ້ວ ໂຫ ມັນ ມັນຮ້າງບໍ່ແບບນີ້? ບໍ່ໄດ້ຮ້າງເດ້ ມັນຕັນຢູ່. ຂຸດເບິ່ງດູ ບໍ່ຮ້າງ. ຄົນຮູ້ສຽມໃໝ່ ເຂົາທຳຄົນຈັກບາດນີ້. ສຽມໃຜ? ສຽມໃຜ? ສຽມສາມີບໍ່? ມາທຸກເຂົາແທ້. ໂອ້ຍ ທັບຕີນກັນເລີຍ. ຮ້າງແລ້ວ. ບໍ່ໄດ້ຮ້າງ. ຂຸດລະຖົມເດີຫົນທາງ. ຮູນ້ອຍແທ້ ຮູນ້ອຍປານນີ້ບໍ່ເປັນຕາຂຸດດອກ. ໂຕນ້ອຍ ນ້ອຍໂພດ. ຄົນແຖວຮົ່ມໄມ້ ຊື້ຄົນກົກຂາມີຊິທາ. ຂຸດແລ້ວອະ. ກົວແລ້ວມັນຮ້າງ. ຖົມ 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 ຮູປອມ. ເປັນຮູ ຫຍັງເຂົາໄປກິນມັນ. ໄປ ໄປກົນນຳຍ່າເດີ ຖືກະຕ່າໃຫ້ຍ່າເດີ. ໄປປ້າຍ່າພໍ່ລະໄປ. ຈຸດຄວັນກຸ້ມໆຢູ່ທາງໜ້າ. ມາເບິ່ງວິທີສະຂີ້ແກບ ປ່ຽນກັນສະ ສະເສັງກັນບໍ່ ຄົນລະກອງ. ອ່ະ ເຈົ້າເອົາກ່ອນ ປ່ຽນກັນສະ ປ່ຽນກັນພັກ. ມາຈັກນານແລ້ວ ສະພ້ອມກັນມັນຊິແລ້ວໄວ. ມີຝຸ່ນນຳເນາະ. ມັນມີຂີ້ງົວນຳ ເພາະວ່າກອງຂີ້ແກບເຂົາໜ້າຊິຢູ່ໃກ້ຄອກງົວ ຫຼືຈັ່ງໃດແຫຼະ. ກໍດີຄືກັນ ໄດ້ຂອງແຖມ ແຖມຂີ້ງົວພ້ອມ. ລົດລະ 2,000 ບາດ. ລົດລະ 2,000 ບໍ່? ຄືວ່າ 1,500 ແມ່ນບໍ່? ແມ່ນບໍ່? ລົດລະ 1,500 ລົດລະລ້ານ ພີ່ນ້ອງເອີຍ ລ້ານກີບ. ນັ້ນ ສະບໍ່ອັນນັ້ນ ງ່າຍໃຈເຈົ້າຂອງ. ຄືວ່າແຫຼະ ມັນຕ້ອງໄດ້ສະອອກມາຢູ່ແລ້ວເນາະ ທາງງ່າຍ. ສະເພື່ອໃຫ້ມັນໄຖນາໄດ້ ພີ່ນ້ອງເອີຍ. ນາໃກ້ກັນ ເຂົາເຈົ້າຈູດ ກໍຍ້ອນໃຫ້ເຫັນຄວັນກຸ້ມໆ ກໍຍ້ອນວ່າເຟືອງຫຼາຍ ພວກອັນນີ້ຫຼາຍ ມັນໄຖບໍ່ໄດ້. ເຮົາເຮັດນາຫວ່ານແຫຼະ ພວກເຟືອງພວກຫຍັງນີ້ມັນຊິຫຼາຍ ເຫັນບໍ່ພີ່ນ້ອງ? ໄຮ່ຕົວນັ້ນແຮງຫຼາຍຫຍ້ານະ. ອັນເຮົາກໍບາງເທື່ອກໍໄດ້ຈູດຄືກັນຫັ້ນນະ ແຕ່ວ່າເບິ່ງລວມໆແລ້ວມັນມີຂີ້ແກບ ກໍເລີຍຊິບໍ່ໄດ້ຈູດຄືເຂົາເຈົ້າ. ເຮົາຈູດກໍໄຖງ່າຍພີ່ນ້ອງເອີຍ ແຕ່ວ່າຂໍ້ເສຍກໍຄືມັນເປັນມົນລະພິດຫັ້ນແຫຼະ. ການຈູດໄຮ່ຈູດນາ ມັນຄວັນມັນຂຶ້ນຊັ້ນບັນຍາກາດ ມັນຊິເຮັດໃຫ້ຝຸ່ນ ປະລິມານຝຸ່ນໃນອາກາດ ຫຼືວ່າ PM 2.5 ແຫຼະພີ່ນ້ອງ. PM 2.5 ຫຼືວ່າ 2.5 ເຟີມິລຽນ ເຂົາວ່າບໍ່ໃຫ້ມັນເກີນ 2.5 ຕໍ່ລ້ານ ກໍເລີຍເອີ້ນວ່າ PM 2.5. ມັນກະເດີດເນາະ ແມ່ນແທ້ເອົາລູກມາຫຼິ້ນຢູ່ພີ້. ລູກເຈົ້າກໍໄປນຳຫຍ້າຕະລ່ອມຕະລ່ອມ. ແລ້ວແລ້ວກອງໜຶ່ງ. ໂອ້ ເມຍເຮັດວຽກນີ້ໄວເນາະ. ຕອນຍັງນ້ອຍ ຕອນຍັງນ້ອຍກັນ ຂ້ອຍສ່ຳແຄນດີ້ ອັນອີ່ແມ່ລາວເອົາຂີ້ແກບມາຖົມໃໝ່ນີ້ ໄຖນາບໍ່ໄດ້ ຢາກໄຫ້ແຫຼະ. ຄຸມລົດໄຖລົງກໍຈະເຈັບແຂນເບິດ ຜິດກັນກັບອີ່ແມ່ແຫຼະ ມັນໄຖບໍ່ໄດ້ວະ ທັງງໍທັງຢາກໄຫ້ແຫຼະ. ຢູ່ແຖວພຸ້ນແຫຼະພີ່ນ້ອງ ແຖວທາງລຸ່ມພຸ້ນແຫຼະ. ກໍບໍ່ ມັນໄຖບໍ່ໄດ້ເດ້ ບໍ່ມີຜູ້ໄຖນຳເດ້ ແຕ່ກີ້ໄຖຜູ້ດຽວ. ໄຖມັນຄຸມລົງແລ້ວມັນກໍບໍ່ເຂົ້າ ໃບໄຖມັນຖືກຂີ້ແກບເດ້. ຍ່າເລົ່າສູ່ຟັງວ່າເພິ່ນມາແຕ່ໂຮງຮຽນ ແລ້ວກິນເຂົ້າເພນປາ ແລ້ວກໍໄຫ້. ສະໄໝຍັງນ້ອຍເນາະ ໃຜກໍມີປະຫວັດ. ງົວຍັງຫຼາຍເນາະ ແຖວນີ້ຍັງບໍ່ທັນໄດ້ມີຜູ້ໃດໄຖນາເລີຍເດ້ພີ່ນ້ອງ ຢູ່ທາງນາເຮົານະ ມີແຕ່ຈູດນາ ແລ້ວກໍຖາງປ່າ ແລ້ວກໍສະຂີ້ແກບ ເອົາຝຸ່ນລົງນາຊື່ໆເນາະ. ເຂົາເຈົ້າບໍ່ຫ້າວ ບໍ່ຫ້າວນຳຝົນແຫຼະພີ່ນ້ອງ. ຄັນຝົນມີ ນ້ຳມີ ເຂົາເຈົ້າວ່າຕົກກ້າເບິດແລ້ວ ຄືປີແລ້ວນີ້. ແຕ່ວ່າປີນີ້ມັນມາຊ້າແດ່ ສົງໄສເທວະດາເພິ່ນບໍ່ເຫັນລາຍຊື່ບ້ານເຮົາ ມັນເລີຍບໍ່ຕົກ. ມັນຕ້ອງໃຫ້ຊຸມຂ້ອຍເຮັດບັ້ງໄຟພຸ້ນ ມັນຈັ່ງຕົກ ຫາຂໍ້ອ້າງ. ເຈົ້າມັນຊິງາມຢູ່ໃສ່ຂີ້ແກບ ຮະ? ບໍ່ຮູ້ຄືກັນ. ຂ້ອຍເຄີຍໃສ່ແຕ່ກີ້ນາ ໂຕນີ້ຂ້ອຍເຄີຍໃສ່ທົ່ວເບິດແລ້ວ. ຈາກທີ່ວ່າມັນແຂງມັນກໍຊິອ່ອນ. ອໍ ເຂົ້າກໍງາມເຕີບ ງາມກວ່າເກົ່າເຂົ້າ ແຕ່ວ່ານາຈະອ່ອນ ດິນຈະອ່ອນກວ່າເກົ່າ. ລາວໃສ່ຂີ້ແກບແບບນີ້ ລາວຊິໃຫ້ຫວ່ານຢູ່ບໍ່? ບໍ່ໃຫ້ຫວ່ານດອກ. ໃສ່ເຂົ້າເຈົ້າ ຫວ່ານເຂົ້າເຈົ້າ. ເຂົ້າເຈົ້າເຮົາໄດ້ຈັກສອບເກາະ? ໄດ້ຫຼາຍເຕີບໄດ໋ 10 ກວ່າສອບ. ຖ້າມັນບໍ່ແລ້ງເຮົາກໍໄດ້ຫຼາຍຢູ່ດອກ ມັນແລ້ງຊື່. ປີນີ້ແຫ້ງແລ້ງແລ້ວ ປີກາຍນີ້ຝົນດີຢູ່. ປີນີ້ຍັງບໍ່ທັນໄດ້ວ່າເດ້ ປີກາຍມັນດີແຕ່ຫົວປີ ບັດເຮົາຫວ່ານເຂົ້າ ເຂົ້າເຮົາງາມພັດແລ້ງ ກໍເລີຍຫຍ້າຂຶ້ນ ໄປເບິດບໍ່ຈັກ ໄປນຳລົມເບິດບໍ່ຈັກ. ມັນມີຮຳນຳເດ້. ໂທ້ ກອງນີ້ຄືໃຫຍ່ແທ້ ສະມາແລ້ວຫຼາຍກອງແລ້ວ ມາພໍ້ກອງນີ້ບໍ່ທັນໄດ້ສະຊ້ຳ ເປັນລົມກ່ອນເລີຍ. ແມ່ນາງເກັ່ງບໍ່ມີສ່ວນ ເພິ່ນເອົາຊາມ ເອົາສ່ວນ ພຸ້ນ ພີ່ນ້ອງເອີຍ ຕັ້ງແຕ່ງົວຂາວພຸ້ນແຫຼະ ຕິດໆໆໆ ມາຮອດນີ້ ໃກ້ຊິແລ້ວແລ້ວ ຍັງເຫຼືອໄຮ່ໂຕໃຫຍ່ນີ້ ແລ້ວກະກອງໂຕນັ້ນ ຄາດວ່າຕອນແລງຄືຊິແລ້ວດອກ. ຫຼານແອວແລ້ວບໍ່? ໄດ້ຫຍັງຈິງ? ມາແລ້ວກັບຍ່າ ເພິ່ນແອວຍ່າ. ໂອ້ໂຫ ກົບຍາມເດືອນ 6 ບໍ່ນີ້? ມັນບໍ່ໄດ້ໄປໄຂ່ຊ້ຳເນາະ ຝົນບໍ່ຕົກໃຫ້ມັນ ໄຂ່ເຕັມທ້ອງເລີຍ. ໂອ້ ໄຂ່ເຕັມທ້ອງ. ກົບ ກົບ ໝາກມ່ວງຄືໃຫຍ່ແທ້ ເອົາມາກັດກິນດູ. ຢາກເມືອແລ້ວບໍ່? ແອບແລ້ວບໍ່? ຕົວໃຫຍ່ນະ. ໄດ້ໝາກຫຍັງລະກິງ? ໝາກເໝືອດ ໝາກເໝືອດ. ວ້າຍ ຄືມຸມແທ້ ລູກໃຜຄືມຸມແທ້? ເກັບມາ ກົບ ຫາພໍ່ຫາແມ່ບໍ່ ເພິ່ນວ່ານະ. ແລ້ວໄປຫຼາຍກອງເຕີບພີ່ນ້ອງ ສາໄປສາມາກະແດດຮ້ອນຄັກຮ້ອນຄັກ ແລ້ວກະພັກຜ່ອນກ່ອນ. ເປັນມື້ແລງ ຫຼືວ່າມື້ໜ້າ ມື້ໃດທີ່ວ່າມີເວລາວ່າງ ມາສະລຳໃໝ່ພີ່ນ້ອງ. ຍັງເຫຼືອບໍ່ໄດ້ຫຼາຍດອກ ເຫຼືອກອງໃຫຍ່ເທົ່ານັ້ນ ແລ້ວກະນີ້ແຫຼະ ຂ້າງໆກັນ ເຫຼືອບໍ່ຫຼາຍ. ຄັນແມ່ນເຮັດໃຫ້ແລ້ວເລີຍກະແລ້ວພີ່ນ້ອງ ແຕ່ວ່າມັນແດດ ບໍ່ບັງຄັບເຈົ້າຂອງປານໃດ ເອົາແບບພໍປະມານ ປະມານເອົາ. ຫຼັງຈາກກັບມາແຕ່ບ້ານພີ່ນ້ອງ ມາຕໍ່ກັນຢູ່ເຮືອນ. ຢູ່ບ້ານນີ້ພໍ່ເຖົ້າລາວຫວ່ານເອົາເບິດແລ້ວເຂົ້າ ລາວບໍ່ໄດ້ດຳປີນີ້ ເຂົາເຈົ້າເຮັດນາແບບຫວ່ານເອົາ ອອກຍາວເຕີບແລ້ວເດ້ພີ່ນ້ອງ. ຄັນແມ່ນກ້າກະປະມານສ່ຳເກືອບເຄິ່ງຄືບແລ້ວ ຫວ່ານໄດ້ປະມານ 10 ກວ່າມື້ແລ້ວ ຊິຮອດເຄິ່ງເດືອນແລ້ວ. ຫວ່ານເບິດທົ່ງເລີຍພີ່ນ້ອງປີນີ້ ແຕ່ວ່ານາຢູ່ບ່ອນນີ້ມັນງາມເດ້ ແຕ່ວ່າລາວບໍ່ເຄີຍຫວ່ານ ແຕ່ວ່າຄັ້ງແລກທີ່ລາວຫວ່ານກໍຄືປີນີ້. ຖ້າລຸ້ນເບິ່ງນຳກັນພີ່ນ້ອງວ່າຊິເປັນຈັ່ງໃດ. ໄຮ່ບໍ່ອອກປານໃດໄຮ່ນີ້ ແຕ່ມັນຍັງຊິຂຶ້ນມາອີກຢູ່ດອກ ເພາະວ່າມັນແຫ້ງຫັ້ນນະ ມັນກໍເລີຍອອກບໍ່ສະໝ່ຳສະເໝີປານໃດ. ແຕ່ວ່ານາຕີນບ້ານນີ້ມັນງາມ ຖ້າບໍ່ມີຫຍ້ານີ້ແຮ່ງຊິງາມພີ່ນ້ອງ. ຖ້າລຸ້ນເບິ່ງວ່າມັນຊິເປັນຫຍ້າຫຼືບໍ່. ທາງນັ້ນເຂົາເຈົ້າກໍຫວ່ານ ຄົນກໍຢອດພີ່ນ້ອງ ຄົນກໍຫວ່ານ ແລ້ວແຕ່ຖະໜັດໃຜຖະໜັດມັນ. ຜູ້ໃດຢາກໃຫ້ມັນເປັນແຖວກໍຢອດ ບາງຄົນກໍຫວ່ານ ບາງຄົນກໍວ່າຢອດນະ ມັນຫ່າງໂພດ ມັນເຮັດໃຫ້ຫຍ້າຂຶ້ນ ເຂົາເຈົ້າກໍຫວ່ານ ແລ້ວແຕ່ໃຜແຕ່ມັນພີ່ນ້ອງເອີຍ. ສຽງລົດໄຖຊ່ວງນີ້ກໍຖືວ່າດັງອ້ອມໝົດເລີຍ ທັງພີ້ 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 ມີເບິດ. ເຂົາເຈົ້າຈ້າງຄົນຫວ່ານເຂົ້າ ບາງຄົນກໍຫວ່ານເອງ ບາງຄົນກໍຈ້າງໝູ່ນຳ ເພາະວ່າຊ່ວງນີ້ຜູ້ໃດກໍບໍ່ທັນໄດ້ເຮັດດອກ. ມີຄົນທີ່ວ່າເຂົາເຈົ້າວ່າງຫຼາຍນະ ເຂົາເຈົ້າກໍເລີຍມາຮັບຈ້າງກ່ອນ ກ່ອນຊິລົງໄຮ່ລົງນາ. ແຕ່ຢູ່ບ້ານເຮົານີ້ຍັງບໍ່ເຫັນເລີຍພີ່ນ້ອງ ເຂົາເຈົ້າຫວ່ານເຂົ້າ ແຕ່ຢູ່ບ້ານເມຍນີ້ຄືວ່າຫຼາຍ. ຜູ້ໃດກໍຫວ່ານ ຫວ່ານເບິດ. ອ້ອມທາງຂ້າງກັນນີ້ກໍເຫັນເຂົາເຈົ້າຫວ່ານຢູ່ ຂ້າງໆເຮືອນນີ້ກໍຫວ່ານເປັນບາງບ່ອນບາງໝ່ອງ. ໝ່ອງບໍ່ທັນໄດ້ຫວ່ານກໍໄຖຫຸດໄວ້ພີ່ນ້ອງ. ຄອມເມັນມາເບິ່ງເດີພີ່ນ້ອງ ສຳລັບຫວ່ານເຂົ້າ ຫວ່ານຊ່ວງນີ້ນະເໝາະສົມຢູ່ບໍ່ ຫຼືວ່າຖ້າອີກຈັກໜ້ອຍ. ແຕ່ວ່າເຫັນຫຼາຍຄົນກໍເລີ່ມຫວ່ານແລ້ວ ໄຮ່ອອກໜ້ອຍອອກຫຼາຍພີ່ນ້ອງເອີຍ. ມັນກໍຊິບໍ່ສະເໝີກັນຄືດຳ ແຕ່ວ່າກໍອອກງາມດີຢູ່. ແຕ່ສຳລັບເຮົາເບິ່ງ ຊາເຮົາຜູ້ເຄີຍຫວ່ານແລ້ວນີ້ ຢ່າວ່າຢາກຫ່າງແດ່ຈັກໜ້ອຍແຫຼະພີ່ນ້ອງ. ໄຮ່ສ່ຳໄຮ່ນີ້ພໍດີງາມ ສ່ຳໄຮ່ນີ້ ກະຫັ້ນລະ ມັນເປັດໄກ່ກິນບໍ່ ຫຼືຈັ່ງໃດ ມັນຢູ່ໃກ້ບ້ານເນາະ ກໍເລີຍແບບເຮັດໃຫ້ພວກເປັດພວກໄກ່ກິນ. ທາງພຸ້ນກໍງົວ ງົວກິນນຳກໍມີ ແຕ່ມັນກໍບໍ່ເບິດພີ່ນ້ອງເອີຍ ຄັນມັນບໍ່ລົກ ມັນລົກໄປນຳກໍຊິເບິດນຳ ເສຍຫາຍໄປນຳ ກໍເປັນເລື່ອງປົກກະຕິຂອງນາຫວ່ານພີ່ນ້ອງ ມີໄດ້ແດ່ເສຍນຳ. ຕອນນີ້ນະ ເຮົາມາບ້ານກັບລູກສາວສອງຄົນ ສ່ວນເມຍກໍໄປຂຸດແມງຂະນູນພີ່ນ້ອງ ຫາແນວກິນແລງກັບແມ່ເຖົ້າກ່ອນ. ເຮົາກໍບໍ່ໄດ້ໄປນຳ ພາລູກມາເບິ່ງເຮືອນເບິ່ງຊານຖ້າ. ໂອເຄພີ່ນ້ອງ ສຳລັບຄລິບວິດີໂອນີ້ກໍຊິຂໍຈົບກ່ອນເດີພີ່ນ້ອງ ພໍ້ກັນວິດີໂອໜ້າພີ່ນ້ອງ. ຂອບໃຈຫຼາຍໆ ຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເບິ່ງຄລິບພີ່ນ້ອງ ພໍ້ກັນຄລິບໜ້າເດີ.